ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມື້ນີ້ກໍມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະ. ເຊິ່ງເປີດພາບມາບັດນີ້ກະການເຂົ້າຝາບ້ານຂອງອ້າຍສິງກະເສັດສິ້ນເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ. ປາໂທ້ ຄ່ອນຂ້າງຈະງາມເນາະພີ່ນ້ອງເນາະ. ຫຼັງຈາກນີ້ກໍມີແຕ່ວ່າໃສ່ເປັນລົມໃຫ້ມັນສຸດເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກະມຸງແລ້ວເນາະ. ອີກມື້ອື່ນນີ້ໜ້າຈະເສັດສິ້ນທຸກຢ່າງເນາະພີ່ນ້ອງ. ດຽວຈະໃຫ້ເບິ່ງບໍລິເວນລອບໆກ່ອນວ່າງາມສ່ຳໃດຫຼັງຈາກທີ່ແລ້ວເນາະພີ່ນ້ອງ. ຈະຍ່າງໃຫ້ພໍ່ແມ່ພີ່ນ້ອງ FC ເບິ່ງທຸກບ່ອນທຸກມຸມເນາະພີ່ນ້ອງ. ນີ້ເດ້ ກໍຈະປະມານນີ້ແຫຼະນີ້. ອັນນີ້ຈະເປັນຂ້າງໃນເດີພີ່ນ້ອງເດີ. ນີ້ເດ້ ຂ້າງໃນກໍໄດ້ປະມານນີ້ ເພິ່ນຍັງບໍ່ທັນມຸງ ຖ້າວ່າມຸງໜ້າຈະງາມກວ່ານີ້ເນາະພີ່ນ້ອງ. ນີ້ເດ້ ມື້ອື່ນນີ້ເພິ່ນໜ້າຈະເສັດສິ້ນຫັ້ນແຫຼະເນາະພີ່ນ້ອງ. ດຽວເອົາອອກໃຫ້ເບິ່ງໄກໆກ່ອນນະ ລະຫວ່າງທີ່ແອ້ມຝາແລ້ວ ຍັງແຕ່ທວານໜ້ອຍໜຶ່ງເນາະພີ່ນ້ອງ ປະມານແຜ່ນໜຶ່ງສອງແຜ່ນນີ້ແຫຼະ. ນີ້ແຫຼະ ນີ້ເນາະພີ່ນ້ອງ ຖືວ່າໂອເຄເລີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງ. ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະ. ກະຄ່ອນຂ້າງຈະສວາຍເນາະພີ່ນ້ອງ ທີ່ບ່າວແອນເດີນທາງເຂົ້າມາຫາທາງອ້າຍສິງເພິ່ນ ກະເນື່ອງຈາກວ່ານີ້ແຫຼະ ມີວຽກເລັກໆນ້ອຍໆໃນເຮືອນ ກະເລີຍເດີນທາງເຂົ້າມາສວາຍແດ່ມື້ນີ້ເນາະພີ່ນ້ອງເນາະ. ເຊິ່ງມື້ວານທາງຊ່າງເພິ່ນກະແອ້ມກະເກືອບຊິແລ້ວແລ້ວເນາະພີ່ນ້ອງ. ເຊິ່ງມື້ນີ້ຊາວບ່າວແອນຄິດວ່າໜ້າຈະແລ້ວເນາະພີ່ນ້ອງເນາະ. ເຊິ່ງມື້ນີ້ນີ້ ຫຼັງຈາກທີ່ແລ້ວນີ້ເພິ່ນໜ້າຈະໃສ່ເປັນລົມ ເຊິ່ງມື້ອື່ນນີ້ໜ້າຈະເສັດສິ້ນເນາະພີ່ນ້ອງ ບ້ານຂອງອ້າຍສິງເພິ່ນເນາະ. ທາງຊ່າງເພິ່ນກະໜ້າຈະແລ້ວມື້ອື່ນ ເວົ້າວ່າຊັ້ນຊະ. ເຊິ່ງວ່າມື້ນີ້ກະໜ້າຈະແລ້ວ ອ້ອມຝາ ຫຼັງຈາກນັ້ນເພິ່ນກໍຈະໃສ່ແປ້ນລົມຫັ້ນແຫຼະເນາະພີ່ນ້ອງເນາະ. ແລ້ວກໍບ່າວແອນກໍຈະອະທິບາຍໃນຄລິບນີ້ເລີຍເນາະພີ່ນ້ອງ. ຫຼາຍໆຄົນກໍຖາມເຂົ້າມາວ່າ ບ່າວແອນ ໃນໜ້ານະ ຄືບໍ່ເຮັດລະບຽງອອກນັ່ງໃຫ້ນ້ອງເພິ່ນແດ່ເນາະພີ່ນ້ອງ. ກໍຄືງົບປະມານມາສ່ຳນີ້ເນາະພີ່ນ້ອງ ກັບອີກຢ່າງເພິ່ນກໍຢູ່ໂຕຄົນດຽວເນາະ. ທາງບ່າວແອນກໍເລີຍອ້ອມແຕ່ໂຕບ້ານ ຫຼືວ່າທາງຜູ້ໃຫຍ່ໃຈດີເພິ່ນກໍເລີຍສັ່ງໃຫ້ອ້ອມແຕ່ໂຕບ້ານ. ຫຼັງຈາກນັ້ນເພິ່ນກໍຈະເຮັດບ່ອນດັງຟືນດັງໄຟຂ້າງໜ້າໂມເດີນຫັ້ນແຫຼະພີ່ນ້ອງ. ຫຼັງຈາກນັ້ນເພິ່ນກໍຈະເທເນາະພີ່ນ້ອງ ເທໃນພື້ນ ແລ້ວກໍໃສ່ຕາຂ່າຍອ້ອມເນາະພີ່ນ້ອງ. ເພາະວ່າຖ້າເຮົາປູແລ້ວ ຫຼັງຈາກນັ້ນເຮົາກໍຈະໄດ້ເກາະຂີ້ໄຟອອກໄປໃຫ້ເພິ່ນບ່ອນໃໝ່ອີກ ກໍຈະໄດ້ເສຍເງິນເສຍຄຳ ທາງຜູ້ໃຫຍ່ໃຈດີເພິ່ນຊ່ອຍອີກ. ເພິ່ນກໍເລີຍເຮັດແບບວ່າລຽບງ່າຍ ຄົນຢູ່ຜູ້ດຽວເນາະພີ່ນ້ອງ. ສ່ຳນີ້ກໍຄ່ອນຂ້າງຈະໂອເຄແລ້ວ ສາທີ່ບ່າວແອນຄິດວ່າມັນກໍບໍ່ໄດ້ນ້ອຍເນາະ ແລະກໍບໍ່ໃຫຍ່ ແລ້ວກໍພໍດີເນາະພີ່ນ້ອງ ພໍດີເໝາະເຈາະຄົນຢູ່ໂຕຄົນດຽວ ເຮັດໃຫ້ໃຫຍ່ມັນກະເບິດງົບປະມານທາງເພິ່ນຫຼາຍຫັ້ນແຫຼະພີ່ນ້ອງ. ເພິ່ນກໍເລີຍເຮັດແບບວ່າສົມມາພາຄວນ ພໍຢູ່ໄດ້ຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ເດີນທາງຕະຫຼອດປອດໄພ. ຈັ່ງໃດກໍຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເອີຍ ທີ່ສຳຄັນ. ເອົ້າ ພໍ່ແມ່ພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ກໍຈະເຂົ້າໄປຫາທາງເພິ່ນເລີຍເນາະພີ່ນ້ອງເນາະ. ໄປເບິ່ງກ່ອນ ອັບເດດວ່າແລ້ວຫຼືບໍ່ ຫຼືວ່າຈັ່ງໃດຫັ້ນແຫຼະເນາະພີ່ນ້ອງ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍ ປາໂທ້ ແລ້ວແລ້ວໄດ໋ບາດນີ້. ເຊິ່ງມື້ວານນີ້ກໍຍັງບໍ່ທັນແລ້ວ ເຊິ່ງມາບາດນີ້ກໍຄືວ່າແລ້ວແລ້ວເນາະພີ່ນ້ອງ. ປໍ ສີກໍງາມໆໆ ພີ່ນ້ອງເອີຍ. ດຽວໃຫ້ເບິ່ງກ່ອນ. ເຊິ່ງມາວານນີ້ເພິ່ນຍັງອ້ອມຂ້າງນັ້ນແລ້ວ ແລ້ວຫຼັງຈາກນີ້ເພິ່ນກະມາຂ້າງນີ້. ປໍໂຕ ຄືຈັ່ງວ່າງາມແທ້ບາດນີ້. ເພິ່ນໃສ່ແລ້ວແຫຼະພີ່ນ້ອງເອີຍ ກໍຍັງເຫຼືອແຕ່ອັດອັນນີ້ຊື່ໆນີ້ ອັດຖານອັນນີ້ເນາະ. ນີ້ແຫຼະ ທາງນີ້ເພິ່ນກໍອັດແລ້ວເດ້ນີ້. ອັດແລ້ວ ອັດແລ້ວ ງາມໆ. ເບິ່ງ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງຂ້າງໃນກ່ອນ. ທີແລກໆນີ້ເພິ່ນປູບັກຕີບໆເດ້ພີ່ນ້ອງເອີຍ ເພາະມັນເປັນໄມ້ປຽກ. ທີນີ້ມັນກໍເລີຍຫ້າວອອກ ກໍພໍດີຄືກັນ ປັດຂີ້ເຫຍື້ອມັນກໍຈັ່ງລົງເນາະ. ຫຼັງຈາກນັ້ນເພິ່ນກໍຍັງຈະເອົາສາດມາປູຢູ່ໃດ໋. ນີ້ເດ້ ທາງໃນເນາະພີ່ນ້ອງ ເປັນຈັ່ງຊີ້ແຫຼະທາງໃນ. ນີ້ແຫຼະ ນີ້ ນີ້ເດ້ ອັນຈະເປັນຂ້າງໃນເນາະພີ່ນ້ອງ. ຫຼັງຈາກທີ່ແລ້ວ ຈະພາເບິ່ງລອບໆກ່ອນພີ່ນ້ອງເອີຍ ວ່າເປັນຈັ່ງໃດ. ໃຫ້ເບິ່ງມຸມກວ້າງໆກ່ອນ. ເຊິ່ງມື້ນີ້ກໍທາງເພິ່ນມາເຈາະນ້ຳບາດານກໍມາແລ້ວເດ້ພີ່ນ້ອງ. ຫັ້ນເດ້ ຫັ້ນເດ້ເນາະພີ່ນ້ອງເນາະ. ນີ້ແຫຼະ ຫຼັງຈາກທີ່ເພິ່ນແອ້ມແລ້ວກໍປະມານນີ້ເນາະພີ່ນ້ອງເນາະ. ໂອ້ ກໍຄ່ອນຂ້າງກະທັດຮັດ ງາມພໍສົມຄວນເນາະ. ເຊິ່ງເຂົ້າມາກໍບໍ່ທັນເນາະພີ່ນ້ອງ ເພິ່ນແອ້ມແລ້ວກ່ອນແຫຼະ. ບ່າວແອນເຂົ້າມາກະສາຍມື້ນີ້ຫັ້ນນະພີ່ນ້ອງ ເພາະວ່າຕິດວຽກຕິດງານເລັກໆນ້ອຍໆ ກໍເລີຍມາບໍ່ທັນ. ກໍຖືວ່າແລ້ວແລ້ວເສັດສິ້ນເນາະພີ່ນ້ອງເນາະ ໃນການແອ້ມບ້ານຂອງບ່າວສິງນີ້ແຫຼະເນາະພີ່ນ້ອງ. ນີ້ແຫຼະ ອັນນີ້ຈະເປັນດ້ານຂ້າງໃຕ້ເນາະພີ່ນ້ອງ ຫຼັງຈາກທີ່ເພິ່ນອ້ອມແລ້ວກໍຈະໄດ້ປະມານນີ້ເນາະ. ເຊິ່ງມື້ແລງນີ້ເພິ່ນໜ້າຈະໄດ້ຕັດຄອນເນາະພີ່ນ້ອງ ໃສ່ແປ້ນລົມ ໜ້າຈະໄດ້ມຸງມື້ແລງເນາະພີ່ນ້ອງ. ມື້ອື່ນນະເສັດສິ້ນ. ດຽວຈະໃຫ້ເບິ່ງລອບໆກ່ອນເນາະພີ່ນ້ອງ ຫຼັງຈາກທີ່ແລ້ວວ່າຊິເປັນຈັ່ງໃດຫັ້ນແຫຼະນີ້ເດ້. ອໍ ນີ້ແຫຼະເນາະພີ່ນ້ອງ ກໍຄ່ອນຂ້າງຈະງາມໆ ເຂົ້າກັບສີຟ້າເນາະພີ່ນ້ອງ ເພາະວ່າສີຟ້າ ຫຼືວ່າສີທະເລນີ້ແຫຼະ. ໃຫ້ເບິ່ງບໍລິເວນລອບໆກ່ອນເດີພີ່ນ້ອງເອີຍ ກ່ອນຈະຖາມຄວາມຮູ້ສຶກເຈົ້າຂອງເພິ່ນ ຫຼືວ່າກ່ອນຈະຖາມຊ່າງເພິ່ນ. ດຽວຈະໃຫ້ເບິ່ງກ່ອນວ່າໄດ້ຮອດໃສຮອດໃສ ເຊິ່ງມື້ນີ້ກໍພຸ້ນແຫຼະ ທາງຊ່າງເຈາະນ້ຳກໍມາເນາະພີ່ນ້ອງ. ທາງບ່າວສິງນີ້ດີໃຈ ຍັງບໍ່ທັນຊິໄດ້ນີ້ ມາອີກແລ້ວເນາະພີ່ນ້ອງ. ໃຫ້ເພິ່ນດີໃຈກວ່ານີ້ກໍບໍ່ໄດ້ເນາະພີ່ນ້ອງ ມາອີກແລ້ວ. ນີ້ງາມໆ ຖືວ່າເໝາະເຈາະຫຼາຍ ກະທັດຮັດພໍດີ. ກໍຊິເວົ້າກັບເຮືອນນີ້ກໍໄດ້. ໂອ້ ໃຫ້ເບິ່ງລອບໆກໍໄດ້ພີ່ນ້ອງ ມື້ນີ້ ນີ້ແຫຼະ ຖືວ່າງາມ. ໂຕ ພໍດີເໝາະເຈາະເລີຍ. ພີ້ເດ້ ທາງຊ່າງນ້ຳກໍມາແລ້ວ. ສະບາຍດີເດີພໍ່ຊ່າງ. ໂອ້ ມາແຕ່ບ້ານໃດນີ້? ມາແຕ່ເຊໂນນີ້ແຫຼະ. ເຊໂນນີ້ ເຊໂນເຮົາໃກ້ໆນີ້. ໃກ້ໆຫັ້ນແຫຼະ. ໂອ້ ມາແຕ່ດົນແລ້ວບໍ່ນີ້? ມາຕັ້ງແຕ່ 9 ໂມງ 8 ໂມງ. ມາແຕ່ 9 ໂມງ 8 ໂມງ ຕອນນີ້ກໍ 10 ໂມງເຄິ່ງແລ້ວໄດ໋. ເຄິ່ງແລ້ວເດ້. ຖ້ານ້ຳບໍ່? ຖ້ານ້ຳ. ອໍ ຖ້າສາຍນ້ຳເນາະ. ຄືເພິ່ນຊິເຈາະຈັກແມັດນີ້ພໍ່? ອີງຕາມເບິ່ງເພິ່ນແຫຼະ. ຕາມ 30 ປານນັ້ນແຫຼະ. ກໍໄດ້ກວດບໍ່ນີ້ຮະ? ບໍ່. ຄັນເຈາະແລ້ວມີເລີຍ? ມັນກໍສະຖານທີ່ມັນມີກະມັນມີລະ. ພື້ນທີ່ມັນນ້ຳຫຼາຍມັນກະ ມີເລີຍເນາະ. ມີເລີຍ. ເຫັນວ່າເຫັນເພິ່ນຈັບເຫຼັກສອງອັນນະເດ້. ມັນບໍ່ກ່ຽວກັນດອກ. ແຕ່ວ່າຮູ້ຈັກວ່າພື້ນທີ່ນ້ຳຫຼາຍ ເຈາະໃສກໍໄດ້. ຮູ້ຈັກພື້ນທີ່ນ້ຳບໍ່ມີ ນ້ຳອຶດ ເຈາະໃສຄືເກົ່າ ຍາມໃດກໍບໍ່ໄດ້. ມັນບໍ່ປິ່ນເຂົ້າຫາກັນບໍ່ເຫຼັກອັນນະ? ປິ່ນມັນກໍ ມັນເວົ້າເລື່ອງ ມັນກໍແມ່ນຄວາມຈິງຢູ່ບໍ່ ອັນປິ່ນເຫຼັກອັນນະ ສອງອັນອັນນັ້ນກໍໄດ້? ໂອ້ຍ ກໍບໍ່ແນ່ນອນ. ບໍ່ແນ່ນອນບໍ່? ບາງບ່ອນມີນ້ຳມັນກໍແວບອອກໄດ້ພຸ້ນນະ ບໍ່ມີນ້ຳ. ມັນມີນ້ຳມັນກໍແວບເຂົ້າ ເພິ່ນວ່າ ເທື່ອມັນເປັນຫີນຕື້ນ ເພາະຫີນດ້ານຕື້ນມັນກໍແວບກໍມີ. ມັນກໍມີສ່ວນເນາະ. ເຈາະນີ້ຫົວ ບໍ່ແມ່ນມື້ແລງ ຜົມບໍ່ຈັກແລ້ວນີ້ເນາະ. ແມ່ນ. ປ້າ ບັນຍາກາດກໍເລີ່ມແດດເນາະພີ່ນ້ອງ ຖ້ານ້ຳ ຍາກນຳນ້ຳເນາະພີ່ນ້ອງ ເພິ່ນໄປໂປບນ້ຳ. ໂອ້ ທາງທີມງານມາໂປບນ້ຳພຸ້ນເນາະພີ່ນ້ອງ ພຸ້ນ ທາງບ່າວສິງກໍໄດ້ພຸ້ນ. ໂອ້ ຫຼັງຈາກທີ່ເພິ່ນໄດ້ບ້ານໃໝ່ກໍ ພໍມາ ຍັງບໍ່ທັນໄດ້ດີໃຈຊ້ຳ ດີໃຈໂຕນີ້ເຂົ້າມາອີກແຫຼະ. ໃຫ້ເພິ່ນດີໃຈຈັກສອງມື້ກໍບໍ່ໄດ້ເນາະ ມາເລີຍ. ມື້ນີ້ຫາບໍ່? ໂອ້ ສູ່ເຈົ້າລົງແຕ່ເຊົ້າ ມາຮອດບໍ່ທັນຊ້ຳແລ້ວແຫຼະ. ໂອ້ ສີງາມຢູ່ບໍ່ ເຈົ້າວ່າບ້ານເພິ່ນນີ້? ແຈ້ງດີເນາະ ແຈ້ງແບບກະທັດຮັດດີ. ມັນໄດ້ຢູ່ຄົນດຽວເນາະ. ແມ່ນແຫຼະ. ຄັນເຮັດໃຫຍ່ກວ່ານີ້ກໍ ໂອ້ ເປືອງງົບປະມານຫຼາຍເດ້. ກໍຊ່ວຍຫຼາຍຄົນເນາະ. ແມ່ນແຫຼະ ຄັນນີ້ກໍແມ່ນເບິດ ດິນນີ້ຊື້ 50,000. ແມ່ນ ຄືເຮັດເຮືອນນີ້ກໍເບິດ 20 ກວ່າລ້ານແລ້ວນີ້ ນ້ອຍໆ ຊ່ຳນີ້ເດ້ນີ້. ໄມ້ສະຫຼາມັນຈັກຊິໄມ້ມັນແພງ. ແມ່ນ ແມ່ນ ແພງໄມ້ນີ້ ແພງ ແຜ່ນໂລຊິງ ປານນີ້ຄ່າຊ່າງອີກ ປານນີ້ ເພາະວ່າເຮົາຊື້ທຸກຢ່າງເນາະ. ຄ່ອນຂ້າງຈະໂອເຄແລ້ວ ສ່ຳນີ້ຄົນຢູ່ຜູ້ດຽວ ຄັນເຮັດກວ່ານີ້ກໍ ໂອ້ ກໍບໍ່ແມ່ນເລື່ອງທຳມະດາເດ້ພີ່ນ້ອງ ຂະໜາດສ່ຳນີ້ກໍຍັງແພງແຫຼະເນາະ. ນີ້ເດ້ ຄືຫຼັງຈາກທີ່ເພິ່ນເຮັດຊິ້ນແລ້ວເນາະພີ່ນ້ອງ ທາງແມ່ເພິ່ນບອກບ່າວແອນວ່າໃຫ້ເທປູນໃນໜ້າບ້ານນະພີ່ນ້ອງ ເທປູນໃຫ້ເພິ່ນ. ຫຼັງຈາກນັ້ນເພິ່ນກໍຈະໃສ່ຕາຂ່າຍນະພີ່ນ້ອງ ໃສ່ຕາຂ່າຍ ແລ້ວບ່ອນນີ້ເພິ່ນກໍຈະແອ້ມບ່ອນອັນນັ້ນຫັ້ນແຫຼະ ດັງໄຟນີ້ຢູ່ໃນນີ້ເນາະພີ່ນ້ອງ ແລ້ວກໍເອົາຕຽງເຂົ້າໄປໃນນີ້ເນາະ. ເພາະວ່າຕຽງເພິ່ນກໍມີຫຼາຍຕຽງຢູ່ເດ້ພີ່ນ້ອງ. ຫຼັງຈາກນີ້ກໍເສັດສິ້ນແລ້ວ ເພິ່ນກໍມ້າງແລ້ວເນາະພີ່ນ້ອງ. ທາງບ່າວສິງກໍ ອ້າວ ອ້າວ ຕົກຫຼຸມແລ້ວ. ໂທ້ ພາກັນດຶງນ້ຳດອກນ້ຳໄດ້ແຫຼະ. ອັນນີ້ເຈົ້າຂອງບ້ານເນາະພີ່ນ້ອງ. ສະບາຍດີເດີບ່າວສາລີ. ໂດຍ ສະບາຍດີຄືກັນ. ເອົາ ກ່ຽວໄປໃສບັດນີ້? ກ່ຽວໄປໃສບ່າວສິງ? ອໍ ແດດເຈັບອີ່ຫຼີເນາະນີ້ເນາະ ແດດເຈັບແດດແຫ້ມອີ່ຫຼີ. ອໍ ຕະ ແດດແທ້ໆເນາະ. ອໍ ບໍ່ໄດ້ມີກະພຸຍເລີຍບໍ່ ແບບວ່າໄດລົງຮູເລີຍບໍ່? ເອີ ຊິຂຸດຂຸມໃຫຍ່ໆໄວ້ນີ້. ໂອ້ ຫ້ອງບໍ່ໄດ້ປ້ອນລົງຮູມັນເລີຍໂລດ. ເອີ ມັນບໍ່ທັນດອກ ມັນກໍໄດ້ໃຊ້ຕິດຈັກເບິດມື້ເດ້. ເອີ ມັນເປືອງນ້ຳມັນແລ້ວ ຕິດຈັກເບິດມື້. ບໍ່ ຕ້ອງໄປປ່ອຍແຕ່ພຸ້ນມາພຸ້ນ ມັນໄຫຼລົງມາພຸ້ນ. ໂອ້ ແຕ່ແຈໄຫຼອ້ອຍພຸ້ນ. ມັນໜຽວ ເຮົາກໍ ເອົ້າ ພີ່ນ້ອງເອີຍ ບ່າວສິງໄດ້ຫຍັງເດ້ໃຫ້ເພິ່ນກິນມື້ນີ້ ຊິຂໍກິນນຳໄດ້ບາດນີ້. ບໍ່ໄດ້ວ່າຫຍັງ ຂໍກິນໄດ້ນີ້ ຊິທ່ຽງແລ້ວໄດ໋ນີ້. ເອີ 10 ໂມງເຄິ່ງແລ້ວ. ທັງອີກປະມານສອງສາມຂໍ້ນີ້ກໍຢຸດກິນເຂົ້າແລ້ວນີ້. ໂອ້ ສະບາຍດີບ່າວສິງ. ສະບາຍ ໄດ້ເລື້ອຍແທ້ນີ້ ເຮືອນກໍແລ້ວແລ້ວ ໄດ້ນຳສ້າງອີກແລ້ວ. ເອົາເມຍອີກແລ້ວ ຊິເອົາເມຍອີກແລ້ວ. ໄດ້ເມຍອີກບາດນີ້. ວ້າ ກະໂພດກະໂພເດີອັນນີ້. ເພິ່ນຊິສະຕາດເຄື່ອງແລ້ວບໍ່ນີ້? ເອີ ນ້ຳມາ ລຸ້ນໄດສະຕາດບໍ່ນີ້ ຫຼືວ່າຕິດເອົາເອງ? ຕິດເອົາເອງ. ກະແຈໃຫຍ່ ກະແຈ ຄືບໍ່ຕິດໄດສະຕາດໃສ່ລົດພໍ່? ໂອ້ ມັນໜ້າ ແຕ່ກີ້ມັນຍາກ. ເປັນຈັ່ງໃດ? ໝໍ້ໄຟເສຍ ໝໍ້ໄຟຕາຍ ມ້າງອອກເບິດເລີຍນະ. ເອີ ບໍ່ຊ້ຳແຮງຄົນຕິດຊ້ຳ. ຕິດຍາມໃດກໍໄດ້. ໄດ້ຈັກເອົາເວີຍ ເຄື່ອງໃຫຍ່ໄປໄດ້. ເອີ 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 550 ບໍ່ ຫຼື 128 ມັນຍັງແມ່ນ ມັນ ເບົາໆ ແບບລົດໄຖນານີ້ແຫຼະ. 10 ແຮງບໍ່ ຫຼື 9 ແຮງອັນນີ້? 11 ຢັດມ້າບໍ່? ໂອເຄຢູ່. ນີ້ແຫຼະ ນ້ຳ ພີ່ນ້ອງເອີຍ. ເອີ ບໍ່ຊິເຮົາຕັກກະວ່າ ໂອ້ ໄວໄດ້ແລ້ວ. ໂດຍ ສະບາຍດີເດີ. ເພິ່ນບໍ່ຕັກບໍ່ ບ່າວແສນ ຫຼືບໍ່ໄຫວ? ເອີ ພີ່ນ້ອງ ບໍ່ໄຫວເດ້ເນາະ ເພິ່ນຈະແລ້ວນີ້. ບໍ່ໄຫວ ເອີ ເປັນວິນເລີຍເນາະ. ກະບໍ່ມີນີ້ກໍຫ້ວຍຈະເປັນແລ້ວ ນີ້ແຫຼະເຈົ້າ. ເອີ ເອີ ເນາະ ເພື່ອແລ້ວເດ້ ພໍແຮງໂຊເລີຍ. ຈະໄດ້ຄັນສາມ ມັນກໍໄກເຕີບເປັນລໍ້ເນາະ. ເອີ ຄັນສາມຄົນ ເອີ ຄົນລະສອງຄູ່ເລີຍ. ໂອ້ ສາມຄົນກໍເປັນວິນໄປລະ. ບໍ່ ກໍທຳມະດາຢູ່. ເອີ ພັກແດ່ ຜູ້ດຽວເດ້ ໂອ້ຍ. ເອີ ເອີ ແລ້ວນີ້ ຫ້ອຍໂຊຍ້ອນນີ້ແຫຼະ. ໄປ ໄປປູມບໍ່? ແດດອີ່ຫຼີຫຼໍ? ກະກຽມ. ກໍອັນນ່າ ອັນນີ້ເພິ່ນກໍຕຽມແບບຄັນຮົ່ມມານຳໂລດໄດ໋. ທາງເທິງກໍມີຄັນຮົ່ມເນາະ. ເອີ ໂອ້ ແດດອີ່ຫຼີມື້ນີ້ນະ. ໂອ້ ໄປວຽກເນາະ ແຫ້ມແຮງອີ່ຫຼີ. ໂທ້ ດຳນາເນາະ. ແມ່ນ ດຳນານີ້ມ່ວນຢູ່ຊີ້ນະ. ເອີ ດຳນານີ້ຢາກຝຶກກ້າແຫຼະປານນີ້ ຄັນຊ່ຳນີ້ແຫຼະ. ຊ່າງດອກບໍ່ແອ່ນແລ້ວແຫຼະ ດຳນາກໍໄດ້. ດຳແລ້ວຫຼາຍມື້ແລ້ວ ເປັນທິດສອງທິດແລ້ວໄດ໋. ດຳສູດໃໝ່ນະ. ເອີ ດຳແບບຂີ້ຄ້ານ. ແມ່ນ. ຍຸກສະໄໝ 5G ເນາະ ໄປຕາມສະໄໝນີ້ແລ້ວ ເຮົາກໍໄດ້. ທຸກຢ່າງຕ້ອງທັນສະໄໝ ຄືບໍ່ຊິແລ້ວນີ້ ແຕ່ກ່ອນບໍ່ຊິມີນະນີ້ ຕັກນ້ຳຫົວໂສກແຕ່ກ່ອນນີ້. ຄູ່ມື້ພັດ ເອົາໂສກມາໃກ້ໆຖຽງ ເອົາໂສກໃກ້ໆຖຽງ ເອົາຢູ່ໃສກໍໄດ້ຄູ່ມື້ນີ້. ເອີ ເອີ ເຫຼືອບໍ່ຕົວນີ້ນະ? ໂອ້ ອະດີດນາຍບ້ານ ອະດີດເຈົ້າເມືອງ ເຫຼືອຢູ່ຕັບໜຶ່ງເນາະ ບ່າວແສນ. ສອງບໍ່? ສອງ ໂອ້ ມັນກໍເບິດໄດ້ໃສ່ໄດ້ບັດນີ້. ສອງຕັບນະ. ບໍ່ ຍັງຂ້າງນີ້ຍັງຢູ່ເດ້. ເອີ ນີ້ໆ ໃສ່ສອງແຜ່ນນີ້ກໍພໍ ສອງແຜ່ນ ແລ້ວກະໃນພື້ນນີ້ຍັງອີກແຜ່ນໜຶ່ງເນາະ ເຫຼືອສອງຕັບເນາະ. ເອີ ແມ່ນແລ້ວ ໃສ່ຂອບນີ້ເດ້ນີ້ ນີ້. ແມ່ນໆ ໄຄກວ່າມັນບໍ່ພໍເນາະ. ຄັນບໍ່ພໍນີ້ເພິ່ນບໍ່ມາສົ່ງໄດ້ຕັບໜຶ່ງເນາະ. ນີ້ແຫຼະ ຄັກໆ ງາມແລ້ວບາດນີ້. ອໍ ດຽວເຂົ້າໄປຖາມເຈົ້າຂອງບ້ານເພິ່ນກ່ອນ ດີໃຈສ່ຳໃດ. ໂອ້ ກິນນ້ຳເຢັນບໍ່ທາງນີ້? ເອີ ໂທ້ ບ່າວສິງກິນນ້ຳເຢັນ. ເມື່ອຍບໍ່ບ່າວສິງ? ຮະ? ທຳມະດາ ທຳມະດາ. ຊ່າງເພິ່ນມາລົງມືແຕ່ເຊົ້າບໍ່? ມື້ນີ້ຄືວ່າແລ້ວແຫຼະ ແອ້ມຜ້ານີ້ ແຕ່ເຊົ້າ. ກະວ່າຈັກໂມງ? 7 ໂມງ. ປະມານ 7 ໂມງ. 7 ໂມງ. ກໍເສັດສິ້ນແລ້ວ ດີໃຈເລີຍເນາະ ດີໃຈຍັງບໍ່ທັນຫຼາຍມື້ ຈັກມັນເອົາຂອງດີໃຈມາໃຫ້ອີກແຫຼະ ບໍ່ຫຼາຍກໍໃຫ້ພັກຜ່ອນດີໃຈກ່ອນຈັກສອງສາມມື້ ຈົນໃຫ້ ໂອ້ ດີໃຈຫຼາຍນີ້ ຫ້ວຍ ເອົາເມຍມາຢູ່ນຳອີກເຮັດແນວໃດ? ອີ່ຫຼີບໍ່ ມີຜູ້ແສຜູ້ສາວ ບໍ່ແສນຮູ້ແຫຼະ ຫຼືຫຍັງ ບອກເພິ່ນແລ້ວບໍ່? ຍັງບໍ່ຮູ້. ບາງທີເພິ່ນມີເງິນແຕ່ງໃຫ້ເດ້. ທາງນ້ຳສ້າງເນາະ ມື້ນີ້ກໍໄດ້ ໂອ້ ຖືວ່າໄວລວດເລັວທັນໃຈ ມີໂຊກເຂົ້າມາອີກແລ້ວບາດນີ້. ປ້າ ບ່າວສິງ ເກີດວັນທີໃດເຈົ້ານະ ຄືມີໂຊກແທ້? ຮູ້ຈັກບໍ່? ເຈົ້າເກີດວັນຫຍັງ? ເກີດວັນສຸກ. ເກີດວັນສຸກ. ໂອ້ ເກີດວັນສຸກສະໜຸກສະໜານ. ເກີດວັນສຸກ. ຄືນຳຄົນໃດ? ຮະ? ຄືນຳຄົນ. ຄືນຳຄົນບໍ່? ຂ້ອຍກໍວັນສຸກຄືກັນ ບໍ່ເຫັນສະໜຸກສະໜານຈັກເທື່ອ. ກໍສະໜຸກຫັ້ນແຫຼະ ຄັນບໍ່ສະໜຸກເຈົ້າໄປດຳນາແລ້ວປານນີ້. ໂອ້ຍ ມັນກໍສະໜຸກຄົນລະແບບ. ຂ້ອຍກໍສະໜຸກຢູ່ໄດ໋ນີ້ ມາຊ່ອຍທາງເຮົາ. ແມ່ນຫັ້ນແຫຼະ. ຂ້ອຍກໍສະໜຸກຄືກັນ ຂ້ອຍກໍດຳນາກໍຫາກັນແລ້ວ. ເປັນຕາມ່ວນເນາະ. ແມ່ນ ຄັນດຳນາແລ້ວລະມ່ວນໃນບ້ານເຮົາເນາະ. ໂອ້ ແມ່ນແຫຼະ. ສ່ຳຮອດຖືກເລກ ຄັນດຳນາແລ້ວ. ໂອ້ ມັນໂລ່ງນະບ່ອນ. ດຳນາກ່ຽວເຂົ້າແລ້ວນີ້ຖືວ່າ ໂອ້ ສຸດໆແລ້ວບ້ານເຮົານີ້ກໍໄດ້. ພຸ້ນແຫຼະເນາະພີ່ນ້ອງ ທາງເພິ່ນກໍ ໂອ້ ຕຽມບ່ອນຖັງແລ້ວໄດ໋ພີ່ນ້ອງເອີຍ. ໃຊ້ໄດ້ບໍ່ ຫຼືວ່າໃຊ້ອັນໄຖ ລົດໄຖ? ຫຶ? ໃຊ້ລົດໄຖບໍ່ ຫຼືໃຊ້ໄດ້? ລົດໄຖ. ລົດໄຖເຈົ້າຂອງທີ່ນີ້ບໍ່? ແມ່ນ. ໃຊ້ຕິດເອົາເລີຍ. ໃຊ້ໝາກຂີ້ຫອຍ. ໜ້າຈະເປັນໂປມ ຈັກໂປມຫຍັງເດ້. ໝາກຂີ້ຫອຍເພິ່ນເອີ້ນ. ຂີ້ຫອຍບໍ່? ແມ່ນ. ມັນມີສອງໂປມເດ້ ໂປມພະຍານາກກັບໂປມໝາກຂີ້ຫອຍແຕ່ກີ້ເນາະ. ແມ່ນໆ. ໂປມເຂົາຍາວໆເດ້. ແຕ່ວ່າໂປມພະຍານາກເພິ່ນຢ່າໃຊ້ແລ້ວ ປັດຈຸບັນນີ້ມັນໜັກ. ແບກບໍ່ໄຫວ ໃຊ້ໝາກຂີ້ຫອຍເອົາ ໝາກຂີ້ຫອຍແລ້ວກໍຮອນດ້າບັດນີ້. ຫຍໍ້ຂະໜາດລົງຕະຫຼອດເນາະພີ່ນ້ອງ. ອັນນີ້ກໍຄືໄມ້ເພິ່ນຈະຂຶ້ນໄປອັດທວານເນາະພີ່ນ້ອງ ອັດທວານແລ້ວກໍເສັດສິ້ນແລ້ວມື້ນີ້ເດ້. ໂອ້ ຄັກໆໆ ນີ້ແຫຼະເນາະພີ່ນ້ອງ. ທາງບ່າວສິງເພິ່ນກໍຍ່າງຢູ່ພຸ້ນແຫຼະ ດຽວອອກໄປເບິ່ງອີກກ່ອນ ແດດແຮງອີ່ຫຼີພີ່ນ້ອງເອີຍ. ໂອ້ໂຫ ຍັງບໍ່ທັນອົດດີໃຈຊ້ຳ ເອົາຂອງດີໃຈມາໃຫ້ອີກແຫຼະ. ຄັກຫຼາຍ ຄັກຫຼາຍ ລວດເລັວທັນໃຈຫຼາຍ ບ່າວແຊນເຮັດນີ້ ໂອ້ ຈວດໆ. ໃຄຢູ່ດອກ ຊ່າງເຈາະເພິ່ນບໍ່ໄດ້ຢ້ານແດດຢ້ານຝົນ ເຈາະຢ່າງດຽວ. ມີແຕ່ເຈາະ ມີແຕ່ຖັງຢ່າງດຽວ. ເຈາະເບິດເພິ່ນວ່າ. ເຈາະທຸກຢ່າງ ເຈາະທຸກຢ່າງທີ່ຂວາງໜ້າ. ທາງບ່າວສິງເພິ່ນກໍໄປພຸ້ນເນາະພີ່ນ້ອງ ໄປເບິ່ງທາງພໍ່ຊ່າງລາວຕໍ່ສາຍ ໄປເບິ່ງນຳເພິ່ນກ່ອນ ເຮົາກໍໄດ້. ພຸ້ນເດ້ ທາງນີ້ກໍ ໂອ້ ເບິ່ງ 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 ໄປເບິ່ງເພິ່ນກ່ອນ. ນີ້ແຫຼະ ເປັນແນວໃດຫຳ? ໂອ້ ກັນໄກງາມເນາະ. ໃກ້ຊຸດເລກໄດ້ລຸ້ນ ອັນນີ້ໃດ ເອົາແຫຼະ ວັນພຸດໄດ໋ຊະມື້ນີ້ ເຂົ້າຈັກກາສິງຜູ້ໃດ. ຈັກຍິບກາສິງຢຽບຕະຫຼາດ ຕະຫຼາດຜູ້ໃດ. ຕັດຜົມນີ້ບໍ່ໄດ້ຢ້ານວ່ອງດີເນາະ. ໄປເອົາມາແຕ່ໃສສາຍນີ້ນະ? ເອົາມາແຕ່ໃສ? ພາເພິ່ນໄປເຊົ່າໄປນັ້ນເອົານີ້ແຫຼະ. ເຮັດໄດ້ມັນບໍ່ມີເນາະ ຈຳເປັນເນາະພີ່ນ້ອງ. ຈັບ ຈັບໃຫ້ມັນຕົງໆ ບໍ່ ຈັບພີ້ກໍໄດ້. ເປັນຫຍັງ? ຊິເອົາບໍ່? ເບິ່ງ ຈັບໃຫ້ມັນຕົງໆ. ມັນບໍ່ໄຫຼເດ້ ຕີລົດຈັກບໍ່ນີ້ຮະ? ແຕ່ກ່ອນຄືວ່າໄຫຼຈູດໆໆ ແລ້ວໄດ໋. ນີ້ ມັນຊິນ້ອຍໆ ໄປເລື້ອຍໆ ແຕ່ວ່າ ລີ້ໄປທາງກາງເລື້ອຍໆ ນີ້ແໝ. ໂອ້ຍ ເອົາລົດອີແຕນມາບໍ່ນີ້ ຫຼືຍັງບໍ່ໄດ້ມາ? ຕຽມໄວ້ກ່ອນເນາະ. ລົດໄຖເນາະພີ່ນ້ອງເນາະ. ບ້ານເຮົາຈະເອີ້ນວ່າລົດໄຖ ຫຼືວ່າລົດອີແຕນນີ້ແຫຼະ. ລົດໄຖ ລົດໄຖບໍ່ຫຳ? ແດດ ແດດຄັກແດດແນ່ ແດດແຈ້ງຂະໜາດ. ໂອ້ ໂທ້ ພີ່ນ້ອງເອີຍ. ຕັດບໍ່ຖືກທາງບໍ່ຈັກ. ເອົ້າ ພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເດີ. ກໍເຂົ້າມາອັບເດດແວະວຽນບ້ານຂອງບ່າວຊິງໃຫ້ເບິ່ງເນາະ. ຫຼັງຈາກທີ່ເພິ່ນເຂົ້າພາບ້ານເສັດກໍ ໂອ້ ມີຂ່າວດີເຂົ້າມາເລີຍເນາະພີ່ນ້ອງ ນີ້ເດ້ ທັງນ້ຳສ້າງພ້ອມກັນເລີຍ. ຖືວ່າຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ແລະ ທີ່ເຂົ້າມາຮັບຊົມເນາະພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ຄລິບຕໍ່ໄປກໍມີແຕ່ວ່າບ່າວແອນຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເພິ່ນທັງສ້າງເນາະພີ່ນ້ອງ. ເຊິ່ງແມ່ນວ່າແອ້ມຝາບ້ານນີ້ ມື້ນີ້ກະເສັດສິ້ນແລ້ວເນາະ. ຫຼັງຈາກນັ້ນກໍມີແຕ່ວ່າໃສ່ແປ້ນລົມ ແລ້ວກະຈະມຸງບ້ານຂອງອ້າຍຊິງເພິ່ນ. ມື້ອື່ນນີ້ກໍອາດຈະເສັດສິ້ນການມຸງເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກໍຈະໃຊ້ບານປະຕູເນາະ ຫຼືວ່າບານໜ້າຕ່າງຫັ້ນແຫຼະເນາະພີ່ນ້ອງ, ເອີ້ນໄດ້ສອງຢ່າງ. ແຕ່ບ້ານເຮົານີ້ຈະເອີ້ນບານປະຕູ, ຝັ່ງໄທເພິ່ນຈະເອີ້ນໜ້າຕ່າງ ຫຼືວ່າໃຊ້ໜ້າຕ່າງເດີ. ໜ້າຕ່າງນີ້ກໍມີສາມບ່ອນເນາະພີ່ນ້ອງເນາະ. ໜ້າຕ່າງໃຫຍ່ ປ່ອງອ້ຽມ ເອີ້ນຫຼາຍແບບຫຼາຍວິທີ. ນີ້ແຫຼະເນາະ ນີ້ແຫຼະ ຜັກເພິ່ນກໍຂຶ້ນໄວ້ແລ້ວ ຜັກຖົ່ວເນາະພີ່ນ້ອງ. ໂອ້ ໂອເຄເລີຍ ບ່າວສາລີເຮັດຈົວຈາດແຮງເລີຍ ປູກໝາກຖົ່ວກໍໄດ້ເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ແລະທີ່ສຳຄັນກໍເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງ FC ບໍ່ເບິ່ງໂຄສະນາໃຫ້ກະບໍ່ໄດ້ຫຍັງພີ່ນ້ອງ ເພາະວ່າບ່າວແອນໄດ້ຈາກໂຄສະນາ ກໍຂໍຂອບບຸນຂອບຄຸນໄວ້ລ່ວງໜ້າເດີທີ່ເບິ່ງໂຄສະນາໃຫ້. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂໍໂຕລາໄປກ່ອນເນາະພີ່ນ້ອງ. EP ຕໍ່ໄປກໍມີແຕ່ວ່າໄປເບິ່ງເພິ່ນຕັກນ້ຳທາງໃນພຸ້ນແຫຼະ. ຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ໄປກ່ອນ ສະບາຍດີພໍ່ແມ່ພີ່ນ້ອງ ຢູ່ດີມີແຮງ.